ວ່າມັນເນົ່າແລ້ວ ສາມດອກ. ເຮົາດັງໄຟກະຮຽບຮ້ອຍ. ກາບທັກທາຍສະບາຍດີ FC ເບິດສູ່ຄູ່ສູ່ຄົນ, ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຢູ. ສຳລັບຕອນເຊົ້າວັນນີ້ ຂ້ອຍກະໄດ້ລົງໄປເສຍຫຍ້າໄຮ່ ກະເນື່ອງຈາກວ່າຝົນນີ້ເຊົາຕົກແລ້ວ. ຕອນເຊົ້າມື້ນີ້ນີ້ຝົນບໍ່ຕົກ ກະເລີຍໄດ້ມີເວລາລົງໄປເສຍຫຍ້າ ເພາະວ່າບັນຍາກາດແບບນີ້ແຫຼະເໝາະໃນການເສຍຫຍ້າ. ຝົນບໍ່ຕົກແນວນີ້ນີ້ ເຮົາເສຍຫຍ້ານີ້ ຫຍ້າມັນຈຶ່ງຕາຍ. ຖ້າວ່າມື້ໃດຝົນຕົກນີ້ ເຮົາກະຈະພັກ ບໍ່ໄດ້ລົງໄປເສຍຫຍ້າ. ເອົ້າ ຈັ່ງໃດກະມີແຕ່ຝາກຕິດຕາມເບິ່ງຄລິບແບບຍາວໆເລີຍ. ມື້ວານນີ້ນີ້ ບ່າວຢູບໍ່ໄດ້ລົງຄລິບ ກະເນື່ອງຈາກວ່າຝົນທັງມື້. ມື້ວານນີ້ບ່າວຢູນີ້ບໍ່ໄດ້ລົງຄລິບ ກະເນື່ອງຈາກວ່າຝົນນີ້ຕົກຕະຫຼອດເລີຍ, ຕົກເຕັມມື້ ບໍ່ໄດ້ຢຸດບໍ່ໄດ້ເຊົາ ກະເລີຍອອກໄປໃສບໍ່ໄດ້ ຍັງແຕ່ຢູ່ບ້ານຫັ້ນແຫຼະ. ກະເລີຍຂາດຄລິບມື້ວານນີ້ ບໍ່ມີຄລິບຊິລົງ. ປາ ເສັ້ນທາງນີ້ມັນເຈື່ອນ. ຫັ້ນ ມັນໄຫຼມາແຕ່ເທິງ ດິນໂຕມັນເຈື່ອນແຕ່ເທິງນີ້ ມັນໄຫຼຮອດເສັ້ນທາງເຮົາຍ່າງໄປໄຮ່ເລີຍ. ໂອ້ ແບບນີ້ແຫຼະອັນຕະລາຍສຸດໆ ຖ້າວ່າເຮົາໄປເວລາຝົນຕົກ. ນີ້ ໄມ້ແຖວນີ້ນີ້ລົ້ມເບິດ ຫັ້ນ ມັນໄປກອງໄວ້ຢູ່ຫັ້ນ. ໂອ້ ໂຕນີ້ນີ້ໜ້າຈະແມ່ນມື້ວານນີ້ແຫຼະ ມັນເຈື່ອນມາແຕ່ເທິງ. ໂອ້ ສາຍໄຟ ມັນຖົມເບິດເລີຍ ສາຍໄຟເຂົາເຈົ້າ. ໂອ້ ນົກມັນບິນຢູ່ເທິງ. ອ້າຍຫຍັບກັບອາເຕື້ອຍນີ້ຍ່າງໄປກ່ອນແລ້ວ ຂ້ອຍນີ້ຍ່າງໄປນຳຫຼັງ. ໂອ້ ເສຍດາຍສວນມັນອັນນີ້. ນີ້ແຫຼະໄມ້ ມັນໄຫຼມາແຕ່ເທິງເລີຍ. ເຫັດປວກນີ້ ແຕ່ວ່າມັນເນົ່າແລ້ວ ສາມດອກ. ໂອ້ ເສຍດາຍເຮົາມາບໍ່ທັນ ເພາະວ່າມື້ວານມື້ຊືນນີ້ມັນຍັງງາມຢູ່ ອັນນີ້ມັນເນົ່າແລ້ວ. ໂອ້ ຮັງຕໍ່ ບໍ່ໃຫຍ່ປານໃດ ຖ້າວ່າມັນໃຫຍ່ກວ່ານີ້ນີ້ ເຮົາໄປເອົາຫຼາຍເດ້. ນີ້ ຮອດໄຮ່ແລ້ວທຸກຄົນ ຫຍ້າກະປົ່ງສູງໆເລີຍ. ຮົກແຮງເລີຍ. ເຮົາຈະເລີ່ມອອກໄປເສຍຫຍ້າເລີຍ. ເຮົາຈະລົງໄປເສຍແຕ່ລຸ່ມລະ. ຫັ້ນ ຟາກເບື້ອງຫັ້ນນີ້ເຮົາເສຍແລ້ວ. ນີ້ ອັນນີ້ແມ່ນຕົ້ນໝາກງາ ແຕ່ລຸ່ມຫັ້ນຍັງ. ນີ້ ຟາກເບື້ອງນີ້ນີ້ຍັງ. ແຕ່ເຮົາຊິລົງເລີຍ. ເຮົາຈະເລີ່ມເສຍແຕ່ນີ້ແຫຼະ ແຕ່ນີ້ຂຶ້ນເທິງເລີຍ ຈົນຮອດຖຽງໄຮ່. ສ່ວນຟາກເບື້ອງລຸ່ມນີ້ແມ່ນເຮົາປະໄວ້ ເມື່ອໃດມີແດດເຮົາຈຶ່ງຄ່ອຍລົງໄປເສຍ. ເຮົາລົງໄປເສຍຕອນນີ້ນີ້ມັນຍາກ ເພາະວ່າມັນແຫ້ວມັນຊັນ. ເວລາເຮົາຢຽບນີ້ມັນມື່ນ ເພາະວ່າດິນນີ້ຍັງມັນປຽກມັນຊຶມ. ເຮົາເສຍແຕ່ນີ້ຂຶ້ນເທິງເລີຍ. ຝົນນີ້ເລີ່ມຕົກແລ້ວ. ເຮົາຍ່າງເມືອຖຽງໄຮ່ ເມືອພັກ ເພາະວ່າຝົນຕົກ ບໍ່ມີເສື້ອກັນຝົນ ຢ້ານປຽກ. ສ່ວນອາເຕື້ອຍກັບອ້າຍຫຍັບນີ້ຍັງເສຍ ເພາະວ່າພວກເພິ່ນນັ້ນມີເສື້ອກັນຝົນ. ຝົນຕົກຄູ່ມື້ເລີຍ. ຕອນນີ້ນີ້ຝົນກະເຊົາຕົກແລ້ວ ເຮົາກຽມລົງໄປເສຍຕໍ່ອີກ. ມັນຕົກຢູ່ແຕ່ບໍ່ຫຼາຍ. ຕອນນີ້ເຮົາເສຍຫຍ້າກະຈຳຮອດທາງແລ້ວ ພໍດີຕອນນີ້ກະເວລາ 11 ໂມງປາຍແລ້ວ ເຮົາຈະມາພັກທ່ຽງເລີຍ ເຮັດກິນກ່ອນ ແລ້ວຈຶ່ງລົງມາເສຍຫຍ້າຄາບແລງຕໍ່ອີກ. ຕອນນີ້ນີ້ເຮົາດັງໄຟກະລຽບຮ້ອຍ ນີ້ແຫຼະ ຜັກກະຄືຍອດໝາກອຶ ເຮົາຈະມາເຮັດຂອງກິນ ໄຂ່ ແລ້ວກະຊີ້ນໜູ ໜູແຫ້ງ ຈະມີໜັງອີກ. ມີແຕ່ເຮົາຈະລ້າງກ່ອນ ລ້າງຜັກ ແລ້ວກະຊິເອົາໝໍ້ນີ້ມາຄ້າງໄວ້ເລີຍຈັກໜ້ອຍ. ສຳລັບອາຫານທ່ຽງກໍເບິດແຕ່ສ່ຳນີ້ແຫຼະ ໄຂ່ ແລ້ວກໍຈະມີໜັງອີກ ໝາກແຕງ ແລ້ວກະແກງຍອດໝາກອຶໃສ່ຊີ້ນໜູ ເຂົ້າໜຽວປົນມັນ ເບິດແຕ່ສ່ຳນີ້ແຫຼະ ສຳລັບອາຫານທ່ຽງວັນນີ້ ມີແຕ່ເຮົາຈະກຽມລົງມືກິນເຂົ້າເລີຍ. ຕອນນີ້ພວກເຮົາກະໄດ້ຂຶ້ນມາຢູ່ເທິງຖຽງໝົດທຸກຄົນ ມີແຕ່ຊິລົງມືກິນເຂົ້າທ່ຽງນຳກັນ. ເອົາ ມາ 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 ທຸກຄົນ ມາກິນເຂົ້າທ່ຽງນຳກັນ ມາ ມາ ມາກິນເຂົ້າທ່ຽງນຳກັນ. ສົບນ້ຳແກງກ່ອນ. ມີ FC ບາງຄົນກໍຖາມຫານ້ອງແຍກ ນ້ອງແຍກໄປໃສ ດົນແລ້ວບໍ່ໄດ້ເຫັນ. ນ້ອງແຍກນີ້ບໍ່ໄດ້ຢູ່ບ້ານແລ້ວ ໄດ້ເດືອນປາຍ 2 ເດືອນ. ນ້ອງແຍກອອກໄປເຮັດວຽກນຳບໍລິສັດ ໄປຢູ່ປາກຊ່ອງນີ້ແຫຼະ. ບໍ່ຮູ້ວ່າເດືອນໃດອີກ ນ້ອງແຍກຊິກັບມາ. ບາງທີນີ້ເດືອນ 9 ເດືອນ 10 ກັບແນ່ນອນ ເພື່ອມາກ່ຽວເຂົ້າກ່ຽວນ້ຳນີ້ແຫຼະ. ຊ່ວງນີ້ນີ້ຍັງບໍ່ທັນມີວຽກຫຼາຍປານໃດດອກ ມີແຕ່ເສຍຫຍ້າຫັ້ນແຫຼະ. ເສຍຫຍ້າແລ້ວກໍບໍ່ມີວຽກອີກ. ດີແຫຼະ ນ້ອງແຍກຮັບຈ້າງ ຈຶ່ງມີເງິນເກັບເລັກນ້ອຍ. ໂອ້ ມັນກໍຄືປັງ ເປັນຕົວຢ່າງ.